ກົດຕິດຕາມຫຼ້ານ້ອຍ Channel ເພື່ອເປັນກຳລັງໃຈໃນການສ້າງວິດີໂອ ແລະ ເພື່ອເບິ່ງວິດີໂອໃໝ່. ມື້ນີ້ຂ້ອຍມີຂໍ້ມູນມາຝາກອີກແລ້ວ. ເຮົາມັກຈະພົບວ່າຄົນທີ່ມີບັນຫາຫົວໃຈຈະມີຫຼາຍກວ່າຄົນທີ່ສຸກກາຍສະບາຍໃຈ, ເຮັດໃຫ້ຫຼາຍຄົນຄິດວ່າຄວາມຮັກເປັນເລື່ອງຍາກ. ແຕ່ຮູ້ບໍ່ວ່າແທ້ໆແລ້ວມັນບໍ່ໄດ້ຍາກຫຍັງ. ມາເລີ່ມຕົ້ນງ່າຍໆ ດ້ວຍການຕັດສຳພັນກັບຄົນເຫຼົ່ານີ້ກ່ອນເລີຍ. ຍິ່ງຮັກຍິ່ງເຈັບ, ຜູ້ຊາຍສາມແບບທີ່ບໍ່ຄວນໃຫ້ໃຈ, ຕັດຂາດໄປຢ່າເສຍດາຍ. ໜຶ່ງ, ຜູ້ຊາຍທີ່ເຮົາຮູ້ສຶກວ່າເປັນຫຼາຍກວ່າໝູ່ ແຕ່ຍັງບໍ່ໄດ້ຂໍຄົບເປັນແຟນ. ສະຖານະນີ້ນັບເປັນສະຖານະຍອດຮິດທີ່ພົບເຈີ, ສະຖານະທຳຮ້າຍຫົວໃຈສາວໆໃຫ້ອ່ອນແອມາເທົ່າໃດແລ້ວ. ຢ່າປ່ອຍໃຫ້ພວກເຂົາເອົາແຕ່ໃຈ, ເກັບກ່ຽວຄວາມຮູ້ສຶກຈາກເຮົາມື້ລະເລັກມື້ລະໜ້ອຍ, ໂດຍທີ່ເຂົາບໍ່ໃຫ້ຄວາມຮູ້ສຶກໃດໆກັບມາເລີຍ, ນອກຈາກຄວາມເພິ່ງພໍໃຈສ່ວນໂຕຂອງເຂົາເທົ່ານັ້ນ. ເຊິ່ງເຮົາສາມາດຮູ້ໄດ້ຊາຍຄົນດັ່ງກ່າວເປັນປະເພດນີ້ຫຼືບໍ່ ດ້ວຍການສັງເກດໄດ້ຫຼາຍໆຢ່າງ ເຊັ່ນ ກ່ອນໜ້ານີ້ມີສະຖານະເປັນໝູ່, ເອົາໄປເອົາມາຮູ້ສຶກແນວໃດບອກບໍ່ຖືກ, ຊວນອອກໄປເບິ່ງໜັງ, ຟັງເພງ, ກິນເຂົ້າ ແລະ ປະຕິບັດກັບເຮົາຄືຄົນພິເສດ. ເຮົາເລີ່ມຈະສົງໄສນີ້ກຳລັງຈີບເຮົາຢູ່ຫຼືບໍ່? ແຕ່ພໍເຮົາເລີ່ມຖາມຫາຄວາມສຳພັນ ຫຼື ເຮັດໂຕເກີນຄຳວ່າໝູ່, ເຂົາກໍຈະງຽບໄປ, ບໍ່ຄ່ອຍຕອບແຊັດ ຫຼື ບໍ່ຮັບໂທລະສັບແບບທີ່ເຄີຍເປັນ. ສອງ, ບຸກຄົນສາບສູນ, ຢູ່ດີໆກໍງຽບ, ບໍ່ມາເຈີໜ້າຄືເກົ່າ, ເປັນສະຖານະທີ່ພ້ອມໄປຕະຫຼອດເວລາຢູ່ແລ້ວ, ໂດຍເຂົາເອງຫາຂໍ້ແກ້ໂຕ, ຂໍ້ອ້າງຫຼາຍເຫດຜົນເຮັດໃຫ້ບໍ່ໄດ້ເຈີກັນ. ຖ້າໝູ່ເພື່ອນເຈີແບບນີ້ແລ້ວ, ກໍຢ່າປັກໃຈຖ້າເລີຍ. ຖ້າຫາກເຂົາຢາກປະສານສຳພັນຕໍ່ແທ້, ເຮົາກໍຈະບໍ່ເປັນຝ່າຍທີ່ເມື່ອຍຕາມເຂົາແບບນີ້. ນອກຈາກນີ້, ການທີ່ເຂົາງຽບໄປ, ເຂົາກໍອາດຈະຍັງບໍ່ພ້ອມຈະມີແຟນ, ເຊິ່ງຄວາມສຳພັນນີ້ໄປບໍ່ລອດແນ່ນອນ. ດັ່ງນັ້ນ, ຈົ່ງລົບເຂົາອອກໄປໃຫ້ໄກຈາກຊີວິດເລີຍ. ເດີນໜ້າດ້ວຍໂຕເອງ, ອັບເກຣດໂຕເອງໃຫ້ມີຄ່າກັບຄົນທີ່ຮັກເຮົາແທ້ ແລະ ຈັບມືໄປດີກວ່າ. ສາມ, ສະໜິດແຕ່ບໍ່ສະໜິດໃຈ. ອາດຈະຟັງແບບຊັບຊ້ອນສຳລັບຄວາມສຳພັນແບບນີ້, ແຕ່ມີຂໍ້ສັງເກດຄື ເຂົາຈະເຮັດໂຕຄືເປັນທຸກຢ່າງ, ເຂົາຈະເຮັດໂຕຄືເປັນທຸກຢ່າງຂອງເຮົາ, ເປັນໝູ່, ເປັນແຟນ, ເປັນອ້າຍນ້ອງ, ສະໜິດສະໜົມທີ່ໄປໃສມາໃສນຳກັນໄດ້ຕະຫຼອດ, ແຕ່ເຂົາກັບບໍ່ຄິດຈະຈິງຈັງ. ອາດຈະບອກວ່າຄົບກັນ ແຕ່ສາມາດໄປເດດກັບຄົນອື່ນໄດ້, ຫຼືວ່າອາດຈະເລີກກັບເຮົາແລ້ວ ໃຫ້ເຮົາຢູ່ໃນສະຖານະໝູ່ທີ່ດີທີ່ສຸດ, ເຂົ້າຫາເຮົາເປັນໄລຍະ ຈົນລືມເຂົາບໍ່ໄດ້ຈັກເທື່ອ. ເຈີແບບນີ້ເຊື່ອເລີຍວ່າແນວໃດກໍໄປຕໍ່ບໍ່ໄດ້. ເຂົາມີເຮົາໄວ້ເປັນຕົວເລືອກໜຶ່ງໃນຊີວິດເທົ່ານັ້ນ. ໂຍນເຂົາຖິ້ມໄປ, ຫາຄົນໃໝ່ທີ່ເຫັນຄຸນຄ່າໃນຕົວເຮົາຢ່າງເຕັມໃຈ ຈະດີທີ່ສຸດ. ເປັນແນວໃດຜູ້ຊາຍສາມແບບທີ່ບໍ່ຄວນໃຫ້ໃຈ? ເພາະຢ່າງໃດກໍໄປຕໍ່ບໍ່ໄດ້. ຕັດຂາດເລີຍດີກວ່າ, ຢ່າໄປເສຍດາຍ. ຂອບໃຈຂໍ້ມູນດີໆຈາກ gaengbeauty.com.